າບບັກຫຼາຍ ຈະແມ່ນງາມເນາະ ເຫັນໄໝ ແຕ່ປ່າ. ບ້ານຄືທີ່ຢູ່ອາໄສເນາະ ເຮັດງາມ ຕົກແຕ່ງງາມ ກະຄືຄວາມພູມໃຈຂອງເຈົ້າຂອງບ້ານ. ຄົນທີ່ມາຢ້ຽມຢາມກະດີໃຈ ມີຄວາມສຸກກັບຄວາມງາມທຳມະຊາດທີ່ເຮັດໃຫ້ເສກສັນປັ້ນແຕ່ງເນາະ. ຄວາມສະບາຍ ຄວາມສຸກ ຂຶ້ນກັບເຮົາເອງນີ້ແຫຼະ ເຮົາເຮັດເອົາ ເຮົາກະມີຄວາມສຸກ ເຕີມເຕັມຊີວິດຂອງເຮົາດ້ວຍຕົວເຮົາເອງເນາະ. ມີເທົ່າໃດກະໃຊ້ໃຫ້ມັນເປັນເນາະ ຖ້າໃຊ້ເງິນເປັນ ເຮົາກະຊິມີໃຊ້ມີຈ່າຍຕະຫຼອດໄປ. ຄັນຖ້າເຮົາໃຊ້ເງິນບໍ່ເປັນ ບໍ່ຊ່າງໃຊ້ ເງິນກະຊິໝົດນຳເຮົາເນາະ ເພາະວ່າເຮົາເປັນຜູ້ຫາ ເຮົາເປັນຜູ້ຈ່າຍ. ສະນັ້ນກະຕ້ອງຮູ້ຈັກເກັບ ຮູ້ຈັກຫາ ຮູ້ຈັກທ້ອນ ຮູ້ຈັກຈ່າຍເນາະ. ບໍ່ມີຜູ້ໃດດອກທີ່ວ່າຫາເງິນແລ້ວກະບໍ່ຈ່າຍ. ຫາເງິນໄດ້ມາກະເຕີມເຕັມໃຫ້ຕົວເອງ ໃຫ້ມີຄວາມສຸກແດ່ເນາະ ເພາະວ່າເຮົາເປັນຄົນຫາເດ້. ມານັ່ງກິນຊາຂຽວນຳກັນເນາະ ມັນມີຊາຂຽວປັ່ນກັບຊາຂຽວທຳມະດາ. ອັນນີ້ແມ່ນມາສະຖານທີ່ເຮັດຄວາມງາມເນາະ ຢູ່ໃສຫຼາຍຄົນເຫັນພາບນີ້ກະຄືຊິຮູ້ລະ ແມ່ແກ້ວມາເຕີມຄິ້ວເນາະ ເພາະວ່າສັກນຳລາວໄດ້ 3-4 ປີລະ ກະເລີຍວ່າມາເຕີມອີກ. ແຕ່ກີ້ເຂົາເຈົ້ານິຍົມຄິ້ວໃຫຍ່ເນາະ ມາປັດຈຸບັນນີ້ກະເຮັດແບບໃໝ່ ເຂົາເຈົ້າເຮັດຄິ້ວນ້ອຍເຂົ້າ ແຕ່ວ່າກະຖືກໃຈແມ່ແກ້ວເນາະ ເຮັດອອກມາ ສັກມາກະດີໃຈ ຖືກໃຈ ຂອບໃຈເດີທີ່ເຮັດໃຫ້ງາມເນາະ. ອີກປະມານເດືອນໜຶ່ງເພິ່ນມາໄປຫາອີກ.